ອນໂດຍອາຈານສະຫວ່າງທິບ ເຊິ່ງຈະເປັນແນວໃດນັ້ນ ຂໍໃຫ້ທ່ານຕິດຕາມຮັບຊົມ ແລະ ຮັບຟັງໄດ້ເລີຍ. ແລະ ຕໍ່ໄປນີ້ເຮົາກໍໄປພົບກັບນັກສຶກສາຄົນທຳອິດຂອງເຮົາເລີຍເນາະ. ສະບາຍດີ. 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 ພວກເອື້ອຍເອເປັນນັກສຶກສາປີ 3 ມາຈາກຫ້ອງ B215 ຈະມາສອບຖາມນ້ອງກ່ຽວກັບວິຊາບໍລິຫານຄວາມສ່ຽງ, ແຕ່ກ່ອນອື່ນໝົດກໍຂໍໃຫ້ນ້ອງແນະນຳໂຕກ່ອນເນາະ. ໂດຍ ສະບາຍດີ, ນ້ອງຊື່ວ່ານາງສາວສະຫວັນ ແກ້ວລະຄອນ ຢູ່ຫ້ອງ B215. ດັ່ງນັ້ນເຮົາກໍມາເຂົ້າປະເດັນກັນເລີຍເນາະ. ເອື້ອຍຢາກຖາມນ້ອງວ່ານ້ອງມີຄວາມເຂົ້າໃຈແນວໃດກ່ຽວກັບຄວາມໝາຍຂອງຄວາມສ່ຽງ? ໂດຍ ຄວາມສ່ຽງໃນຄວາມຄິດຂອງນ້ອງແມ່ນ ມັນເປັນເຫດການໜຶ່ງທີ່ບໍ່ມີໃຜຕ້ອງການໃຫ້ມັນເກີດຂຶ້ນ. ຖ້າວ່າມັນເກີດຂຶ້ນແລ້ວ ມັນກໍຈະສົ່ງຜົນກະທົບຕໍ່ບຸກຄົນ, ຕໍ່ອົງກອນ. ມັນເປັນເຫດການທີ່ເຮົາບໍ່ສາມາດຫຼີກລ່ຽງໄດ້ ແລະ ເຮົາກໍບໍ່ຮູ້ວ່າມັນຈະເກີດຂຶ້ນໃນເວລາໃດ. ແລະ ທີ່ຜ່ານມານັ້ນກໍຄືຄວາມຄິດເຫັນຂອງນ້ອງສາວສະຫວັນເນາະ. ແລະ ຕໍ່ໄປນີ້ກໍໄປພົບກັບນັກສຶກສາຄົນທີສອງຂອງເຮົາເລີຍ. ຂໍຂອບໃຈນ້ອງ. ຂອບໃຈ. ເດ້. ບໍ່ ມຶງພາໄປເອົາໂທລະສັບມາ. ເອົາເນາະ ທີ່ຜ່ານມານັ້ນກໍແມ່ນຄວາມຄິດເຫັນຂອງນ້ອງນັກສຶກສາຄົນທີໜຶ່ງເນາະ. ຕໍ່ໄປເຮົາມາພົບກັບຄວາມຄິດເຫັນຂອງນ້ອງນັກສຶກສາຄົນຕໍ່ໄປກັນເລີຍ. ສະບາຍດີ. ສະບາຍດີ. ກ່ອນອື່ນໝົດເອື້ອຍກໍຢາກໃຫ້ນ້ອງແນະນຳຕົວເອງກ່ອນເນາະ ວ່າຊື່ຫຍັງ ມາຈາກຫ້ອງໃດ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ວ່າ ທ້າວ ໄຊຍະແສງ ລອງວັນໄຊ ມາຈາກຫ້ອງ B216. ມື້ນີ້ເອື້ອຍກໍມີຄຳຖາມຢາກມາຖາມນ້ອງ ວ່ານ້ອງເຂົ້າໃຈແນວໃດກ່ຽວກັບການບໍລິຫານຄວາມສ່ຽງ? ຕາມຄວາມຄິດເຫັນຂອງນ້ອງເອງເນາະ ການບໍລິຫານຄວາມສ່ຽງແມ່ນການວິເຄາະ, ການປະເມີນ ແລະ ການກວດສອບ ແລະ ຄວບຄຸມຄວາມສ່ຽງທີ່ຈະເກີດຂຶ້ນກັບກິດຈະການ ຫຼືວ່າໂຄງການເນາະ ແລ້ວໃຫ້ຢູ່ໃນລະດັບທີ່ຍອມຮັບໄດ້. ທີ່ຜ່ານມານັ້ນເນາະ ກໍແມ່ນຄວາມຄິດເຫັນຂອງນ້ອງໄຊຍະແສງ ທີ່ເວົ້າກ່ຽວກັບການບໍລິຫານຄວາມສ່ຽງ. ມື້ນີ້ເອື້ອຍກໍຂອບໃຈນ້ອງຫຼາຍໆເນາະ. ໃຈ. ຕໍ່ໄປເຮົາມາພົບກັບນ້ອງນັກສຶກສາຄົນສຸດທ້າຍກັນເລີຍເນາະ. ແລະ ນີ້ກໍຄືນັກສຶກສາຄົນສຸດທ້າຍຂອງເຮົາເນາະ. ສະບາຍດີ. ເອື້ອຍຢາກມາສອບຖາມກ່ຽວກັບວິຊາບໍລິຫານຄວາມສ່ຽງ, ແຕ່ກ່ອນອື່ນໝົດກໍຂໍໃຫ້ນ້ອງແນະນຳໂຕກ່ອນເລີຍ. ສະບາຍດີ, ຂ້າພະເຈົ້າເອງມີຊື່ວ່າ ທ້າວ ໜູ ຈິນນະພົງ ສັງກັດຢູ່ຫ້ອງ B216. ເອື້ອຍຢາກຖາມວ່ານ້ອງມີວິທີການຈັດການແນວໃດໃນຄວາມສ່ຽງທີ່ມັນຈະເກີດຂຶ້ນ? ສຳລັບວິທີຈັດການກ່ຽວກັບຄວາມສ່ຽງແມ່ນ ວິທີທີໜຶ່ງແມ່ນເຮົາຕ້ອງຍອມຮັບກ່ຽວກັບຄວາມສ່ຽງທີ່ຈະເກີດຂຶ້ນ ເພາະວ່າແນ່ນອນຢູ່ແລ້ວ ແບບການເຮັດທຸລະກິດໃດກໍຕາມ ຖ້າວ່າມີຄວາມສ່ຽງສູງ ແມ່ນຜົນຕອບແທນມັນກໍຈະມີສູງ. ອັນທີສອງແມ່ນເຮົາຄວນຍອມຮັບ ແລ້ວກໍປັບປຸງກ່ຽວກັບຄວາມສ່ຽງດັ່ງກ່າວໃຫ້ຢູ່ໃນເຂດທີ່ເຮົາຍອມຮັບໄດ້. ອັນທີສາມແມ່ນເຮົາຄວນກະຈາຍຄວາມສ່ຽງ ຫຼືວ່າໂອນຄວາມສ່ຽງດັ່ງກ່າວ. ອັນສຸດທ້າຍແມ່ນສິ່ງສຳຄັນທີ່ສຸດທີ່ຂາດບໍ່ໄດ້ແມ່ນ ເຮົາຄວນຫຼີກລ່ຽງບໍ່ໃຫ້ເກີດມີຄວາມສ່ຽງເກີດຂຶ້ນ ແມ່ນຍິ່ງດີ. ແລະ ນີ້ກໍແມ່ນຄວາມຄິດເຫັນສ່ວນໜຶ່ງຈາກນັກສຶກສາຫ້ອງ B216 ເນາະ. ຂໍຂອບໃຈ. ເຈົ້າ, ຜ່ານການສອບຖາມນ້ອງໆນັກສຶກສາກ່ຽວກັບວິຊາບໍລິຫານຄວາມສ່ຽງ ກໍໄດ້ສິ້ນສຸດລົງເທົ່ານີ້. ເນື່ອງໃນໂອກາດໃກ້ຊິຮອດປີໃໝ່, ກຸ່ມຂອງພວກຂ້າພະເຈົ້າກໍບໍ່ມີຫຍັງຫຼາຍ, ມີແຕ່ຂໍອວຍພອນໃຫ້ອາຈານສະຫວ່າງທິບ ຈົ່ງມີແຕ່ຄວາມສຸກ, ຄວາມຈະເລີນ, ຄວາມລ່ຳລວຍ. ຂໍຂອບໃຈ. ໂອເຄ.